ສະບາຍດີທຸກໆຄົນເນາະ, ມື້ນີ້ມາຢູ່ກັບຂ້າພະເຈົ້າອີກແລ້ວ ໂຕແສນບຸນຫຼັງເນາະ. ມື້ນີ້ພວກເຮົາມາຢູ່ທີ່ຫໍພິພິທະພັນແຂວງອຸດົມໄຊເນາະ. ມື້ນີ້ພວກເຮົາຈະມາທັດສະນະ ມາຮຽນຮູ້ປະຫວັດຄວາມເປັນມາອີກຫຼາຍໆຢ່າງ. ດຽວພວກເຮົາໄປເບິ່ງນຳກັນວ່າ ຫໍພິພິທະພັນແຫ່ງນີ້ຈະມີຂໍ້ມູນຫຍັງແດ່ທີ່ເຮົາຮູ້ໃນມື້ນີ້ເນາະ. ໄປເບິ່ງນຳກັນ ໄປ. ອັນນີ້ແມ່ນຮູບທີ່ເຫັນດ້ານຫຼັງນີ້ກໍແມ່ນຄະນະບໍລິຫານງານພັກແຂວງອຸດົມໄຊເນາະ, ເຊິ່ງວ່າຫຼັງຈາກທີ່ເມືອງໄຊ ຫຼືວ່າແຂວງອຸດົມໄຊໄດ້ປົດປ່ອຍ, ອັນນີ້ແມ່ນເພິ່ນໄດ້ບົ່ງຕົວໃຫ້ເອົາລາຍຊື່ຂອງທ່ານທີ່ເປັນເລຂາພັກແຂວງເນາະ, ໂດຍສະເພາະນີ້ທ່ານຜູ້ທຳອິດນີ້ແມ່ນທ່ານ ບຸນທັນ ວັນນະພົມເນາະ, ເປັນເລຂາພັກແຂວງ ແຂວງອຸດົມໄຊ ເປັນຜູ້ທຳອິດເລີຍເນາະ. ອັນນີ້ແມ່ນບົ່ງຕົວ. ຂອງຄະນະພັກແຂວງອຸດົມໄຊ ແຕ່ສະໄໝບົ່ງຕົວຮອດສະໄໝປັດຈຸບັນເນາະ. ເພິ່ນໄດ້ຈັບສະຫາຍ ສະຫາຍນີ້ເປັນເລຂາບໍ ຫຼືວ່າເປັນເຈົ້າແຂວງບໍ ຫຼືວ່າຖັດມາເປັນຄະນະປະຈຳບໍ ຫຼືວ່າເປັນກຳມະການ ແຕ່ວ່າບໍ່ມີກອງປະຊຸມ. ແຕ່ວ່າຢູ່ໃນອັນປຶກນີ້ຖືວ່າມີອັນກອງປະຊຸມເນາະ, ກອງປະຊຸມວ່າບັນດາສະຫາຍ ຢາກວ່າມັນຕິດເປັນສອງສະໄໝເນາະ, ສະຫາຍທ່ານນີ້ເນາະ. ພວກນີ້ຖືວ່າເປັນອັນປະຈຳທ່ານອີກ, ກອງປະຊຸມກໍເກີດຂຶ້ນອີກ ໄດ້ເລືອກເອົາສະຫາຍໃນສິ່ງນີ້ນີ້ ແຕ່ວ່າຢູ່ຫັ້ນເພິ່ນກໍເປັນຄະນະປະຈຳຢູ່ເນາະ, ແຕ່ວ່າບັນດາທ່ານ ຫຼືວ່າບັນດານີ້ຄືກັນ ກອງປະຊຸມເພິ່ນເລືອກຊິເອົາໃຜກໍຮູ້ວ່າຊັ້ນຊະ, ເປັນຄວາມຊອບບໍ ຫຼືວ່າຄວາມຮູ້ຄວາມສາມາດທີ່ຈະຫຼາຍ. ເລຂາ ເລຂາ ແຕ່ພວກນ້ອງກໍສັບສົນຢູ່ເນາະ, ເລຂານີ້ຈະໃຫຍ່ກວ່າ ຫຼືວ່າທ່ານສຳຄັນ ເຈົ້າແຂວງ ຫຼືວ່າສຳຄັນເນາະ. ສອງຕຳແໜ່ງວ່າຊັ້ນຊະເນາະ. ບັດນີ້ມາຮອດສະໄໝທີຫ້ານີ້ ກອງປະຊຸມເກີດຂຶ້ນເນາະ. ເລືອກໄດ້ເພິ່ນອີກນະ. ປັດຈຸບັນນີ້ເຮົາບໍ່ເຫັນເພິ່ນນະ ໄປສຸມກັນນີ້ ອັນນີ້ເພິ່ນກໍບໍ່ ເພິ່ນຍັງວ່າແພງເພິ່ນເນາະ. ເຈົ້າເນາະ ອັນນີ້ກໍແມ່ນເຄື່ອງພິມເນາະ ຮັບໃຊ້ໃນສະໄໝປີ 1975 ເນາະ ເພາະວ່າເປັນພິມດີດໃນສະໄໝກ່ອນ ມັນຈະມີຮ່າງແບບນີ້ເນາະ. ດຽວຈະໃຫ້ເບິ່ງ ອັນນີ້ຈະແມ່ນເຄື່ອງບັນທຶກສຽງວິທະຍຸກະຈາຍສຽງແຂວງອຸດົມໄຊສະໄໝກ່ອນເນາະ ເກົ່າແກ່. ເຈົ້າເນາະ ອັນນີ້ກໍແມ່ນຫ້ອງຮຽນໜັງສື. ຖ້າເຮົາສັງເກດເບິ່ງດີໆນີ້ ຂໍອະນຸຍາດ ຖ້າເຮົາສັງເກດເບິ່ງດີໆນີ້ ມັນຈະມີຕົວໜັງສືຢູ່ບ່ອນນີ້ເນາະ. ອັນນີ້ແມ່ນໃນສະໄໝກ່ອນເພິ່ນຈະໃຊ້ອັນນີ້ເນາະ ເພື່ອເປັນການໄດ້ພິມ ຫຼືວ່າສົ່ງສານຕ່າງໆ ໃນການພິມບັນທຶກເອກະສານຕ່າງໆ ເພິ່ນຈະເອົາຕົວນີ້ເນາະ ໃຊ້ໃນການພິມ. ແລະ ສ່ວນນີ້ກໍຈະແມ່ນເຄື່ອງສ້າງຮູບເງົາຊຸດທຳອິດຂອງແຂວງອຸດົມໄຊເນາະ ທີ່ຮັບໃຊ້ປະຊາຊົນ ເປັນເຄື່ອງສ້າງຮູບເງົາ ຄືດຽວນີ້ກໍຈະເປັນເຮັດໂປຣເຈັກເຕີ ຫຼືວ່າ ແຕ່ວ່າອັນນີ້ແມ່ນເຄື່ອງທຳອິດຂອງແຂວງອຸດົມໄຊ. ອາວຸດຍຸດໂທປະກອນເນາະ ທີ່ເພິ່ນໃນສະໄໝກ່ອນເນາະ ເພິ່ນຮັບໃຊ້ ເພິ່ນນຳໃຊ້ອາວຸດນີ້ແຫຼະ ໃຊ້ໃນສົງຄາມເນາະ. ດຽວຈະເບິ່ງ ມັນກໍຈະມີຫຼາຍແບບ ຫຼາຍປະເພດເນາະ ຂອງອາວຸດ. ນັກສຶກສາກໍຢາກໃຫ້ເຈົ້າວ່າ ເປັນລັດ ເຈົ້າເຮັດມາເຕັມທີ່ເລີຍ ບອກໃຫ້ບັນດາຄະນະບັດນີ້ ບໍ່ແມ່ນ ບໍ່ແມ່ນ ອັນນີ້ແມ່ນພວກພະນັກງານບຳນານ. ກໍອັນນີ້ມັນຕ້ອງໄປໄກມາເດ້ນີ້. ຜ່ານຫຼາຍສະໄໝ ຫຼາຍປີ ຫຼາຍໄລຍະ ວ່າຊັ້ນຊະເນາະ. ອັນໂຕນີ້ມັນປາກແບງ ແລ້ວກະຢູ່ນີ້ເຮົາຢືນອັນນີ້ນະ ອັນນີ້ຢູ່ທາງຫຼັງນີ້ມັນກະເປັນເຄື່ອງມືບູຮານ ເປັນທີ່ວ່າຄົນສ້າງຂຶ້ນ ວ່າຊັ້ນຊະເນາະ ເປັນເຄື່ອງມືການຊົມໃຊ້ ທີ່ວ່າຫາຍນີ້ກໍມາຈາກຫຼາຍທິດທາງ ມາຈາກນອກ ກັບເຮືອ ແຕ່ຫາຍນີ້ມັນຈະມີຫຼາຍອັນ ແມ່ນໆ ຈາກການສຳຫຼວດຂອງນັກ ຫຼາຍ ຊຸດແລກເຮົາກໍໃສ່ໃນໄຫ ແຕ່ບາງຄົນນັ້ນມີເສັ້ນເສືອ ເສັ້ນສຳຄັນ ເຂົາເຈົ້າຢາກວ່າບຸກຄົນນີ້ຕ້ອງເປັນບຸກຄົນທີ່ສຳຄັນນະ ບຸກຄົນທີ່ສຳຄັນ ເຂົາເຈົ້າເອົາໄວ້ໃນໄຫ. ອຸດົມໄຊກໍບໍ່ມີເມືອງຫຼານ ເລີ່ມກ່ອນສີຂາວແຫຼະ ຄືລາວຊິເກັບ ເລີ່ມກັນຄົນລະເນາະ ອັນນີ້ບໍ່ເລັກເນາະ. ອັນນີ້ຈະເປັນປະຍຸກ ເບິ່ງງ່າຍໆເນາະ ແຕ່ວ່າລາວມີຄຳເປັນເຕັມເລີຍ ໃສ່ຖົງໄມ້ເບິ່ງຊະນະ ພໍໄປໃນບ້ານ ໄປກັບປ່າ ເຂົາເຈົ້າມາ ເຂົາເຈົ້າໄດ້ດົມກິ່ນເຂົ້າ ເຂົາເຈົ້າເອີ້ນວ່າເຄື່ອງປັ້ນດິນເຜົາເດີ ແລກປ່ຽນນຳກັນເດີ. ທາງສ່ວນຫຼາຍນີ້ເຂົາມາລາວ ແມ່ນໆ ຢາກຄືກັນ ຍາວໆ ລະອ່ອນແພງ. ດຽວນີ້ຍັງ ຊ້ຳອຸດົມໄຊຢາກມາ ຄືເປັນແບບໃສ່ພາສາກາງ ອັນນີ້ຈະເປັນເຄື່ອງການຊົມໃຊ້ຢູ່ໃນ ລັກສະນະ ແຕ່ວ່າຈີນກໍບໍ່ຮູ້ພາສາເຂົາ ແຕ່ວ່າເຂົາເລື່ອງເບີ ເລື່ອງເອົາສົງຄາມ ອັນນີ້ເຂົາເປັນບ້ານ ຄືຈາກນ້ອງ ຈະເປັນບ້ານຜະລິດຈາກ ທາດໄຟນະ ມັນຈະເປັນເອເລັກ ເປັນໝໍ້ໄຟ ສັກໄຟ ເຂົາເຈົ້າຂາດຄວາມຮັບຜິດຊອບໃນການສ້າງໂດຍສະເພາະໂຕ ມີຫຼາຍຢູ່ ຈຸດນີ້ກໍມີ ມີຫຼາຍ ອັນນີ້ກໍລະເບີດ ໃຊ່ ມີຫຼາຍ ຫຼາຍທີ່ສຸດ ສຽບໄມ້ ສຽບ ອັນນີ້ກໍຈັບໃສ່ຮູບເງົາ ຕົວນີ້ຕົວໃຫຍ່. ໄປນັ້ນກໍແມ່ນການເຂົ້າໄປຊົມຫ້ອງພິພິທະພັນແຂວງອຸດົມໄຊເນາະ ເຊິ່ງວ່າເພິ່ນກໍໄດ້ອະທິບາຍນັບຕັ້ງແຕ່ການນຳຂອງແຂວງເນາະ ຈົນເຖິງປັດຈຸບັນນີ້ເນາະ ວ່າມີການຜັນປ່ຽນກັນແນວໃດ ແລະ ກໍຮັບຊົມວັດຖຸບູຮານທີ່ເປັນອັນເກົ່າແກ່ເນາະ ຂອງແຂວງອຸດົມໄຊເນາະ ທີ່ເພິ່ນໄດ້ມາວາງສະແດງໃຫ້ເຮົາເຫັນ ບໍ່ວ່າຈະເປັນອຸປະກອນໃນການຮັບໃຊ້ສົງຄາມ ວັດຖຸລະເບີດ ຫຼືວ່າເຄື່ອງມືສື່ສານໃນສະໄໝກ່ອນເນາະ ທີ່ເພິ່ນຍັງຄົງ ໄວ້ໃຫ້ເຮົາໄດ້ຊົມ. ແລ້ວກໍຍັງມີອັນນ່າເຄື່ອງຊຸດຊົນເຜົ່າ ເພາະວ່າແຂວງອຸດົມໄຊນີ້ກໍເປັນຈຸດໜຶ່ງທີ່ວ່າມີຫຼາກຫຼາຍຊົນເຜົ່າເນາະ ໃນແຂວງອຸດົມໄຊເນາະ. ທ້າຍນີ້ກໍຢາກຝາກໃຫ້ກັບທຸກໆທ່ານເນາະ ບໍ່ວ່າຈະເປັນຄົນພາຍໃນແຂວງ ຫຼືວ່າຕ່າງແຂວງ ຫຼືວ່າຕ່າງເມືອງ ຕ່າງບ້ານ ຕ່າງຊາດເນາະ ເຂົ້າມາຊົມ ມາທ່ຽວໄດ້ຢູ່ແຂວງອຸດົມໄຊເນາະ ວ່າຍັງມີຫຼາກຫຼາຍວັດຖຸບູຮານວາງສະແດງໃຫ້ກັບທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ.